ະມາຕໍ່ນະ ຕົວເມື່ອຄືນນີ້. ແກ້ບົດຝຶກຫັດ ແກ້ບົດຝຶກຫັດ ຂໍ້ທີ 1. ຈົ່ງຄິດໄລ່ຊ່ວງຂອງພະລັງງານທີ່ແນມເຫັນ. ຈົ່ງ ແສງທີ່ແນມເຫັນ ແສງທີ່ແນມເຫັນ ສິ່ງທີ່ຮູ້ ສິ່ງທີ່ຮູ້ H ເທົ່າໃຫ້ 6.63 ຄູນ 10 ກຳລັງລົບ 34 ຈູນ. ນີ້ແມ່ນສຳປະສິດຂອງຝຣັ່ງ. ສອງ ໂອ້ ຂະໜາດນ້ອຍລົງ ຂະໜາດນ້ອຍເກີນໄປ. 200 ປັບຂະໜາດຂຶ້ນອີກ. ດຽວໆ ປັບຂະໜາດກ່ອນແປັບໜຶ່ງ. 32 ຟອນ 50 ເປີເຊັນ 12. ນີ້ເປັນ 16. 16 ໂອເຄ. C ເທົ່າໃຫ້ C ເທົ່າໃຫ້ 3 ຄູນ 10 ກຳລັງ 8 3 ຄູນ 10 ກຳລັງ 8 ໜ່ວຍເປັນແມັດທັບວິນາທີ ທັບວິນາທີ. ວິນາທີ ຮູ້ວ່າ ແສງສີມ່ວງ ມີຄວາມຍາວຄື້ນລະຫວ່າງ ຍາວຄື້ນລະຫວ່າງ ຄວາມຍາວຄື້ນລະຫວ່າງ ຄື້ນລະຫວ່າງ 380 ຫາ 450 ນາໂນແມັດ. ຕໍ່ ແສງສີແດງ ແສງສີແດງ ມີຄວາມຍາວຄື້ນ ມີຄວາມຍາວຄື້ນລະຫວ່າງ ລະຫວ່າງ 610 ຫາ 760 ນາໂນແມັດ. ສະນັ້ນ ຊ່ວງພະລັງງານຂອງແສງທີ່ເຮົາແນມເຫັນແມ່ນ ຊ່ວງພະລັງງານຂອງແສງທີ່ຄົນເຮົາແນມເຫັນແມ່ນລະຫວ່າງສີມ່ວງຫາສີແດງ, ສີມ່ວງຫາສີແດງ. ສີມ່ວງຫາສີແດງ. ເຮົາມີ ເຮົາມີຄວາມຍາວຄື້ນເທົ່າໃຫ້ 380 ບວກໃຫ້ 450 ສ່ວນ 2 ເທົ່າກັບ 0 8 ບວກ 5 ອອກ 13 4 ບວກ 3 ເປັນ 7 ຈື່ 1 ເປັນ 8 ສ່ວນໃຫ້ 2 ແລະເທົ່າກັບ ແລະເທົ່າໃຫ້ຢູ່ 415 ນາໂນແມັດ. ເທົ່າໃຫ້ 415 ນາໂນແມັດ. ແຕ່ຫົວໜ່ວຍຂອງຄວາມຍາວຄື້ນເຮົາເປັນແມັດ, ດັ່ງນັ້ນເຮົາຈຶ່ງມາປ່ຽນ ເຮົາຈຶ່ງມາປ່ຽນຈາກ 415 ນາໂນແມັດ ມາເປັນ 415 ຄູນ 10 ກຳລັງລົບ 9 ແມັດ. ຈາກສູດ ເອົາເປັນຕົວເຂັ້ມເບິດເນາະ ມັນຈັ່ງເຫັນໃຫຍ່ດີ. ຕົວເຂັ້ມເບິດໂລດ. ຈາກສູດ E ເທົ່າ max ເທົ່າໃຫ້ h ຄູນໃຫ້ e ສ່ວນໃຫ້ລຳດາ min ຄູນໃຫ້ອີເລັກໂຕຣນ. ແຕ່ວ່າຄ່າຂອງ ແຕ່ວ່າຄ່າຂອງອີເລັກໂຕຣນຂອງເມັດໄຟຟ້າບັນຈຸ ອີເລັກໂຕຣນຂອງເມັດໄຟຟ້າບັນຈຸມີຄ່າເທົ່າກັບ 1.6 ຄູນ 10 ກຳລັງລົບ 19 ກຳລັງລົບ 19 19 ກູລົງເນາະ 19 ກູລົງ. ແທນຄ່າເຂົ້າສູດ ແທນຄ່າຈາກສິ່ງທີ່ຮູ້ ເຂົ້າສູດ ຫຼື ເຂົ້າສູດ ຫຼື ແບບຕັ້ງ ເຮົາຈະໄດ້ ຂໍອະນຸຍາດກັອບເນາະ ສູດມັນຈັ່ງໄວ ກັອບເອົາ ມັນຈະໄວຂຶ້ນກວ່າເກົ່າ. ດຽວໜຶ່ງ ໂອເຄ ເທົ່າໃຫ້ 6.63 ຄູນ 10 ກຳລັງລົບ 34 ລົບ 34 ຄູນໃຫ້ 3 ຄູນ 10 ກຳລັງ 8 3 ຄູນ 10 ກຳລັງ 8 ສ່ວນໃຫ້ 415 ຄູນ 10 ກຳລັງລົບ 9 ລົບ 9 ຄູນໃຫ້ 1.6 ຄູນ 10 ກຳລັງລົບ 19 ຍັງລົບ 19 ຍັງລົບ 19 ເຮົາຈະໄດ້ຄ່າຂອງ E ເທົ່າກັບ ພິມຜິດ ເທົ່າໃຫ້ ເອົາ ຮອດເດ້ບາດນີ້ ເຮົາຈະໄດ້ເລກກຳລັງຢູ່ເບື້ອງລຸ່ມ ຈາກລົບເຮົາຈະປ່ຽນຂຶ້ນເປັນບວກເບື້ອງເທິງເນາະ ແລ້ວເຮົາກໍຈະຄູນຂຶ້ນເລີຍເນາະ. ເຮົາເອົາ 6.63 6.63 ຄູນໃຫ້ 3 339 339 3 6 18 8.1 3 6 18 ເປັນ 19 ຫຼັງຈຸດສອງໂຕເນາະ ຈະອອກຢູ່ 19.89 ຄູນໃຫ້ 10 ກຳລັງລົບ 34 ຄູນໃຫ້ 10 ກຳລັງ 8 ຈາກລຸ່ມປິ່ນຂຶ້ນມາເລີຍໂລດ ຄູນໃຫ້ ລົບ 9 ກັບລົບ 19 ເນາະ ລົບ 9 ກັບລົບ 19 ເຮົາຈະໄດ້ຢູ່ລົບ 28 ເນາະ ຄູນໃຫ້ 10 ກຳລັງ 10 ກຳລັງບວກ 20 28 ສ່ວນໃຫ້ ເຮົາຈະເອົາ 415 ຄູນໃຫ້ 1.6 ອອກຢູ່ 664 ມັນຖືກບໍ່ລະ? 664 ດຽວເຮົາເຊັກເບິ່ງກ່ອນບາດໜຶ່ງນະ ດຽວເຊັກກ່ອນບາດໜຶ່ງ 664 415 ຄູນໃຫ້ 1.6 ອອກ 664 ເນາະ ຖືກລະ ເທົ່າກັບ ລົບ ບວກ 8 ກັບບວກ 28 ເປັນ 28 ບວກໃຫ້ 8 ເປັນ 36 ເນາະ ເປັນກຳລັງບວກ 36 ເຮົາຈະໄດ້ 19.89 ຄູນ 10 ກຳລັງ ຄູນ 10 ກຳລັງລົບ 34 ລົບ 34 ຄູນໃຫ້ 10 ກຳລັງ 36 ສິບກຳລັງ 36 36 ເນາະ ສ່ວນໃຫ້ 664. ດັ່ງນັ້ນ ຄ່າຂອງ e ເທົ່າກັບ ຫານອອກເລີຍເນາະ ຖ້າຫານອອກເລີຍ ເຮົາຈະໄດ້ຢູ່ ເຮົາຈະເອົາ 19.89 ຫານໃຫ້ 664 664 ເທົ່າກັບ 0.0299 ນະ ຄູນໃຫ້ 10 ກຳລັງ 10 ກຳລັງບວກ 2 ເນາະ 10 ກຳລັງບວກ 2 ຫຼືເທົ່າກັບ ຫຼືເທົ່າກັບ 2.99 ອິເລັກຕຣອນໂວນ. ນີ້ແມ່ນຢູ່ໃນແສງສີມ່ວງເນາະ ບາດນີ້ແສງສີແດງ ແສງສີແດງ ເຮົາມີ ເຮົາກໍຈະແກະຄືນຄືເກົ່າເນາະ ຕ່າງແຕ່ວ່າເຮົາຈະປ່ຽນແຕ່ຕົວເລກເປັນບາງຕົວເລກເທົ່ານັ້ນ ເຮົາຈະບໍ່ໄດ້ເອົາຕົວເລກນຳກັນທັງໝົດ ເທົ່າກັບ 610 ບວກໃຫ້ 760 ສ່ວນ 2 ເທົ່າກັບ 685 ນາໂນແມັດ ຫຼືເທົ່າກັບ ເທົ່າກັບ 685 ເດີ ບໍ່ແມ່ນ 86 ເດີ 685 ຄູນໃຫ້ 10 ກຳລັງລົບ 9 ລົບ 9 ແມັດ. ຈາກສູດ ພາສາໄທຊ້ຳ ຈາກສູດຕົວນີ້ເນາະ ສູດເດີມເນາະ ຈາກສູດຕົວນີ້ ຂໍອະນຸຍາດກັບເອົາຄືນເນາະ ເພາະວ່າມັນເປັນບົດຮຽນເກົ່າເນາະ ໂອ້ ຂັດຫຼັງ ປຶບ ເນາະ ແທນຄ່າໃສ່ມາທີ່ນີ້ ແທນຄ່າໃສ່ຄືນຄືເກົ່າ 6.63 ໂອ້ ຕາຍ 6.63 ຄູນ 10 ກຳລັງລົບ 34 34 ຄູນໃຫ້ 3 ຄູນ 10 ກຳລັງ 8 3 ຄູນ 10 ກຳລັງ 8 ສ່ວນໃຫ້ 685 ຄູນ 10 ກຳລັງລົບ 9 ຄູນໃຫ້ 1.6 ຄູນ 10 ກຳລັງລົບ 19. ພາກສ່ວນການເລກກຳລັງແມ່ນໄລ່ຄືເກົ່າປົກກະຕິເນາະ ຢູ່ນີ້ ຖ້າວ່າໄລ່ຄືເກົ່າປົກກະຕິ ມັນກໍຈະອອກມາເບື້ອງ ອອກມາຕາມປົກກະຕິເນາະ ແຕ່ວ່າຂໍອະນຸຍາດເອົາອອກເລີຍເນາະ ເພາະມັນຈະຊ້າເວລາ ຈະບໍ່ພິມໃຫ້ລະອຽດເທື່ອທີສອງນີ້ນະ ເນາະ. ເຮົາຈະບໍ່ໄດ້ໄລ່ໃຫ້ລະອຽດເນາະ ເຮົາຈະມີແຕ່ພິມເຂົ້າຕາມປົກກະຕິ ມັນຈະອອກຢູ່ 19.89 ຄູນ 10 ກຳລັງລົບ 26 ສ່ວນລຸ່ມຈະອອກຢູ່ 1096 ຄູນ 10 ກຳລັງ 28 ລົບ 28 ຄ່າຂອງ E ມີຄ່າເທົ່າກັບ ເທົ່າກັບ 1.81 ອິເລັກຕຣອນໂວນ. ສະຫຼຸບເນາະ ສະຫຼຸບ ຊ່ວງພະລັງງານທີ່ແນມເຫັນ ແມ່ນ ຊ່ວງພະລັງງານທີ່ແນມເຫັນແມ່ນ 1.81 ຫາ 2.99 ອິເລັກຕຣອນໂວນ. ຂໍ້ສອງເນາະ ຂໍ້ທີສອງ ທີສອງ ບາດໜຶ່ງເດີ ຫາຄຳຖາມກ່ອນ ວ່າຄຳຖາມເຮົາບໍ່ຈື່ເນາະ. ດຽວແປັບໜຶ່ງ ຢູ່ໃນຄຳຖາມບົດທີ 22 ຂໍ້ທີ 4 ຄຳຖາມບົດທີ 22 ຂໍ້ທີ 4 22 ຂໍ້ທີ 4 ຂໍ້ທີ 4 ໃນການທົດລອງຂອງຫຍັງ ຈັກອ່ານຜິດອ່ານຖືກແລ້ວພາສາອັງກິດ ເພາະວ່າບໍ່ເກັ່ງພາສາອັງກິດປານໃດເນາະ. ລອງອ່ານນຳກັນເນາະ ຜູ້ທີ່ເກັ່ງພາສາອັງກິດເດ້. ການທົດລອງຂອງຫຍັງ ການທົດລອງຂອງຫຍັງ ໄດ້ເຍືອງແສງເອກາລັງສີ ໄດ້ເຍືອງແສງເອກາລັງສີ ເອກາລັງສີ ທີ່ມີຄວາມຍາວຄື້ນ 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 0.546 ມິໂກຟາ ຂໍໂທດນະ ບໍ່ແມ່ນມິໂກຟາ ມິໂກແມັດເນາະ. ຜ່ານສະລິດ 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 S1S1 ແລະ S2S1 ແລະ S2 ວາງຜ່າສາກຫ່າງຈາກສະລິດໄລຍະ ວາງຜ່າສາກຫ່າງຈາກສ ຫ່າງຈາກສະລິດ ໄລຍະ 50 ຊັງຕີແມັດ 50 ຊັງຕີແມັດ 50 ຊັງຕີແມັດ. ສັງເກດເຫັນປາກົດການ ເຫັນປາກົດການ ສັງເກດເຫັນປາກົດການ ສອດສະຫຼັບແສງຢູ່ເທິງປະສາກ ສະຫຼັບແສງຢູ່ເທິງປະສາກ. ລົງແຖວຂໍ້ ກ. ຈົ່ງຄິດໄລ່ໄລຍະຫ່າງລະຫວ່າງ ຈົ່ງຄິດໄລ່ ຈົ່ງຄິດໄລ່ໄລຍະຫ່າງລະຫວ່າງ ຈົ່ງຄິດໄລ່ໄລຍະຫ່າງລະຫວ່າງສອງສະລິດ ສອງສະລິດ ຄື S1 ແລະ S2 ຖ້າວ່າຄວາມກວ້າງຂອງແຖບເງົາ ຖ້າວ່າຄວາມກວ້າງຂອງແຖບເງົາ ຄວາມກວ້າງຂອງແຖບເງົາ ສອດສະຫຼັບຢູ່ຜາສາກ ສອດສະຫຼັບຢູ່ຜາສາກ 0.1 ມິນລີແມັດ 0.1 ມິນລີແມັດ. ລົງແຖວຂໍ້ ຂ. ຖ້າປ່ຽນແສງເອກະລັງສີອື່ນ ຖ້າປ່ຽນແສງເອກະລັງສີ ລັງສີອື່ນ ເອກະລັງສີອື່ນ ທີ່ມີຄວາມຍາວຄື້ນ ທີ່ມີຄວາມຍາວຄື້ນ ຍາວ ບໍ່ມີເມກ ຍາວຄື້ນ ທີ່ມີຄວາມຍາວຄື້ນ 0.435 ນາ ປິໂກແມັດ. ຖາມວ່າຄວາມກວ້າງຂອງເງົາ ຖາມວ່າຄວາມກວ້າງ ກວ້າງຂອງເງົາ ຄວາມກວ້າງຂອງແຖບເງົາ ຄວາມກວ້າງຂອງແຖບເງົາ ມີເທົ່າໃດ? ເປັນຂໍ້ທີສອງ. ສິ່ງທີ່ຮູ້ ສິ່ງທີ່ຮູ້ທີ່ເຂົາໃຫ້ມາເນາະ. ຂໍອະນຸຍາດກອບ ເພາະວ່າມັນກອບມັນຈະໄວຂຶ້ນ ມັນຈະເຮັດໃຫ້ເຮົາໄວຂຶ້ນເນາະ. ຖ້າໄວຂຶ້ນ ມັນກໍຈະສະດວກສະບາຍ. ລຳດາ 1 ເທົ່າໃຫ້ ຢູ່ໃນນີ້ເຮົາຕ້ອງແຈກມາເປັນແມັດ. ຖ້າແຈກເປັນແມັດ ເຮົາຈະໄດ້ຢູ່ 0.546 ຄູນ 10 ກຳລັງລົບ 6 ແມັດ. ລົບ 6 ແມັດ ອັນນີ້ ຕົວທີສອງ ສອງເທົ່າກັບ 0.435 ຄູນ 10 ກຳລັງລົບ 6 ແມັດ. 50 ຊັງຕີແມັດ. d ເທົ່າ 50 ຊັງຕີແມັດ ເຮົາແຈກມາເປັນແມັດ ເຮົາຈະໄດ້ 0.5 ແມັດ. 0.1 ມິນລີແມັດ. ເຮົາຈະໄດ້ເດນຕາ x ເທົ່າໃຫ້ 0.1 ແລະ ແຈກມາເປັນແມັດເທົ່າກັບ 10 ກຳລັງ 10 ກຳລັງລົບ 4 ແມັດ. ນີ້ແມ່ນພາກສ່ວນເປັນສິ່ງທີ່ຮູ້ເນາະ ອັນນີ້ ມາເບິ່ງຄິດໄລ່ ຫຼືວ່າຊອກຫາ ຂໍໂທດ ຊອກຫາ ກໍ d ເທົ່າຫຍັງ? ຂໍ ເດນຕາ x ເທົ່າ ເທົ່າຫຍັງ? ເຮົາມາແກ້ຂໍ້ ກ ກ່ອນບາດນີ້. ແກ້ຂໍ້ ກ ແກ້ຂໍ້ ກ ຈາກສູດ ຈາກສູດ ເດນຕາ x ເທົ່າໃຫ້ ລຳດາ ຄູນ d ສ່ວນໃຫ້ d ນ້ອຍ ແຕ່ເຮົາຕ້ອງຖອນເອົາ d ນ້ອຍເທົ່າໃຫ້ ລຳດາ 1 ຄູນ d ສ່ວນໃຫ້ ເດນຕາ x ບາດໜຶ່ງນະ ແປງຄ່າຈາກສິ່ງທີ່ຮູ້ເຂົ້າສູດ ຫຼື ແບບຕັ້ງເນາະ ເຂົ້າສູດ ຫຼື ແບບຕັ້ງ ເຮົາຈະໄດ້ ເຮົາຈະໄດ້ 0.546 ຄູນ 10 ກຳລັງລົບ 6 ລົບ 6 ຄູນໃຫ້ 0.5 ທັງໝົດສ່ວນໃຫ້ 10 ກຳລັງລົບ 4 ເທົ່າກັບ ນະ 0.273 ຄູນ 10 ກຳລັງລົບ 2 ຄູ ຄູນໃຫ້ 10 ກຳລັງລົບ 2 ແມັດ ສະນັ້ນ D ເທົ່າກັບ ແລ້ວ ຢູ່ໃນຂໍ້ ກ ເນາະ. ບາດນີ້ແກ້ຂໍ້ ຂ ແກ້ຂໍ້ ຂ ກະນຳໃຊ້ສູດເດີມເນາະ ແຕ່ວ່າສູດຕົວນີ້ເຮົາຈະບໍ່ໄດ້ຖອນເອົາ D ນ້ອຍເນາະ ຖອນ D ນ້ອຍ ເພາະເຮົາຊອກຄ່າຂອງ x ແທນເຂົ້າສູດ ເຮົາຈະໄດ້ 0.435 ຄູນ 10 ກຳລັງລົບ 6 ຄູນໃຫ້ 0.5 ສ່ວນໃຫ້ 0.273 ຄູນ 10 ກຳລັງລົບ 2 ເທົ່າກັບ 0.7967 ຄູນ 10 ກຳລັງລົບ 4 ຄູນໃຫ້ 10 ກຳລັງລົບ 4 ຫົວໜ່ວຍເປັນແມັດ. ນີ້ແມ່ນສຳເລັດແລ້ວເນາະ. ຂັ້ນຕອນນີ້ກໍແມ່ນສຳເລັດແລ້ວ ເບິດສອງຂໍ້ແລ້ວເນາະ. ຄັນວ່າມີບັນຫາໃດສົນໃຈຖາມ ກໍສາມາດແຊັດມາຖາມໄດ້ເນາະ ແລະ ສາມາດຕອບໄດ້ທຸກບັນຫາທີ່ບໍ່ເຂົ້າໃຈຢູ່ໃນນີ້ເນາະ. ຖ້າວ່າຜູ້ໃດເບິ່ງແລ້ວຖືກອົກຖືກໃຈ ກໍກົດໄລກົດແຊໃຫ້ເນາະ ເພື່ອໃຫ້ມີກຳລັງໃຈໃນການເຮັດຄລິບໃໝ່ໆອອກມາສອນອີກຕໍ່ໄປເນາະ. ມາຮອດນີ້ກໍໝົດພຽງເທົ່ານີ້ເນາະ.